ມາຮອດກໍມາເຫັນທາງອັນເອື້ອຍບຸນມີເພິ່ນ ພີ່ນ້ອງເອີຍ. ປາໂທ້ ເຮັດຮົ້ວແລ້ວນະນີ້ຫາ. ໂອ້ ເຮັດແລ້ວພີ່ນ້ອງເອີຍ. ເຮັດທາງເຂົ້າເນາະ ຕອນນີ້ເນາະ. ທາງເຂົ້າ. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ຮ້ອນແດດອີ່ຫຼີຫຼໍ. ທາງວາລາກໍເດີນທາງມາ ທາງຊ່າງເພິ່ນກໍມາຄົບທີມເລີຍມື້ນີ້ເນາະ. ສະບາຍດີຊ່າງ. ສະບາຍດີ. ເພິ່ນກະຍັງ ເພິ່ນເຮັດບັນໄດເນາະ. ແມ່ນ. ໂອ້ ຄັກເລີຍພີ່ນ້ອງເອີຍ ຊົງບັນໄດ ແຕ່ວ່າວາລາຊິໃຫ້ເພິ່ນເກາະອອກມາພີ່ນ້ອງເອີຍເນາະ. ກໍຄືວ່າວາລາໄດ້ຊື້ອັນນີ້ມາໃຫ້ເພິ່ນພີ່ນ້ອງເອີຍ ບານພັບພີ່ນ້ອງເອີຍ ໃຫ້ເພິ່ນໃສ່ປາຍປະຕູໃຫ້ຮຽບຮ້ອຍເລີຍ. ນີ້ແຫຼະພີ່ນ້ອງເອີຍ ທຸງກໍຂາດພີ່ນ້ອງເອີຍ. ເອົ້າ ຊ່າງເຮັດອັນໃຫ້ເພິ່ນເດີ. ແມ່ນ. ທາງປະຕູປ່ອງຢ້ຽມເນາະ. ແມ່ນ. ນີ້ອັນໜຶ່ງກໍຫຼົ່ນລົງໄປນີ້ເນາະ. ໄປ ເຮົາຊິໄປບອກອັນນ່າ ການເຮັດເຮືອນມື້ນີ້ເນາະ. ຊ່າງກໍຖ້າບໍ່ຫຼ້າ. ແມ່ນ. ເນາະພີ່ນ້ອງ ເພາະວ່າວານນີ້ກະບໍ່ໄດ້ເຂົ້າມາ ມັນແດດ ມັນເມື່ອຍ ວານນີ້ພັກຜ່ອນພີ່ນ້ອງ. ແຕ່ມື້ວານນີ້. ຄິດວ່າຊິເຮັດແລ້ວ ຢ້ານວ່າ ນີ້ໆ ມີແຕ່ວ່າເກາະອອກມານີ້ເນາະ. ມຸງ ແຕ່ວ່າມຸງນີ້ໃຫ້ມັນສຸດຕົວນີ້ເລີຍເດີ. ມຸງນີ້ ແລ້ວກໍເຮັດເສົາໜຶ່ງຢູ່ນີ້ ຂຶ້ນມາແລ້ວ ເສົາໜຶ່ງຢູ່ຫັ້ນແຫຼະ ໃນຊຸນນັ້ນແຫຼະ ເກາະອອກມາ ຕໍ່ກັບເສົາຕົວນັ້ນຂຶ້ນໄປເລີຍ. ອັນນີ້ຫາໄປແບກມາເນາະ. ຈະເຮັດແລ້ວແຕ່ກະສາມມາຊີ້ແຫຼະ. ບໍ່ແດດບໍ່? ແດດທັງວັນ. ຫ້ວຍ ແດດກໍຄືບໍ່ເຂົ້າຮົ່ມເລີຍບັດນີ້. ເຮັດແຕ່ເຊົ້າພຸ້ນບໍ່? ເອີ. ຮະ? ແຕ່ເຊົ້າ. ແດດກໍເຂົ້າຮົ່ມເດີ. ໂດຍ. ພີ່ນ້ອງເອີຍ ແດດກໍເຂົ້າຮົ່ມເຮີ້ຍ ເຢັນກໍຈັ່ງເຮັດ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນພີ່ນ້ອງເອີຍ ຄຸນນະທຳຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ທາງເບົາຫຼ້າກະຊິໄດ້ຊື້ບານພັບເນາະ ແລ້ວກະມືຈັບປະຕູ ເອົາໄປເຮັດເຮືອນເສົາບຸນມີພີ່ນ້ອງເອີຍເນາະ. ແລ້ວຈະເຂົ້າໄປຢ້ຽມຢາມ ແລ້ວຈະເຂົ້າໄປຕິດຕາມເບິ່ງທາງຊ່າງເພິ່ນເຮັດໄປແບບໃດແດ່ເນາະ ແລ້ວກະຊິເຂົ້າໄປເບິ່ງເລື່ອງຂອງເຮືອນຊານເພິ່ນນັ້ນແຫຼະພີ່ນ້ອງ ວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ດຽວເບົາຫຼ້າຊິສັ່ງກ່ອນ ເອົາບານພັບນຳເພິ່ນກ່ອນ ພີ່ນ້ອງເອີຍ. ມັນມີຈັກລຸ້ນພີ່ນ້ອງເອີຍ? ເບົາຫຼ້າກໍໃຊ້ໃຫ້ເພິ່ນຈັດໃຫ້ເນາະ ອັນລະ 10,000 ພີ່ນ້ອງເອີຍ 40 ພໍດີແລ້ວເນາະ. ໂອເຄພີ່ນ້ອງເອີຍ ຈ່າຍເງິນກ່ອນ ພີ່ນ້ອງເອີຍ. 50 ພີ່ນ້ອງເອີຍ. ເອົາມືຈັບນຳແດ່ພີ່ນ້ອງເອີຍ ສອງອັນລືມ 8,000 ບໍ? ໂອເຄ ທອນໃຫ້ກ່ອນ. ໂອເຄ ເອົາ ນີ້ພີ່ນ້ອງໄດ້ແລ້ວເນາະ. ໂອເຄພີ່ນ້ອງເອີຍ ເບົາຫຼ້າກໍຊິອອກເດີນທາງໄປພົບພໍ້ກັນຢູ່ເຮືອນເພິ່ນເລີຍເນາະພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ທາງເບົາຫຼ້າກໍເດີນທາງມາຮອດແລ້ວເນາະ ມາຮອດກໍມາເຫັນທາງອັນເອື້ອຍບຸນມີເພິ່ນພີ່ນ້ອງເອີຍ. ປາໂທ້ ເຮັດຮົ້ວແລ້ວນະນີ້ຫາ. ໂອ້ ເຮັດແລ້ວພີ່ນ້ອງເອີຍ. ເຮັດທາງເຂົ້າເນາະຕອນນີ້ເນາະ. ທາງເຂົ້າ. ເອົາ ສະບາຍດີ. ສະບາຍດີ. ໂດຍ ໂດຍ. ໂອ້ ພີ່ນ້ອງເອີຍ ຮ້ອນແດດອີ່ຫຼີຫຼໍ. ທາງເບົາຫຼ້າກໍເດີນທາງມາ ທາງຊ່າງເພິ່ນກໍມາຄົບທີມເລີຍມື້ນີ້ເນາະ. ສະບາຍດີຊ່າງ. ສະບາຍດີ. ເພິ່ນກະຍັງ ເພິ່ນເຮັດບັນໄດເນາະ. ແມ່ນ. ໂອ້ ຄັກເລີຍພີ່ນ້ອງເອີຍ ຊົງບັນໄດ ແຕ່ວ່າເບົາຫຼ້າຊິໃຫ້ເພິ່ນເກາະອອກມາພີ່ນ້ອງເອີຍເນາະ. ກໍຄືວ່າເບົາຫຼ້າໄດ້ຊື້ອັນນີ້ມາໃຫ້ເພິ່ນພີ່ນ້ອງເອີຍ ບານພັບພີ່ນ້ອງເອີຍ ໃຫ້ເພິ່ນໃສ່ປາຍປະຕູໃຫ້ຮຽບຮ້ອຍເລີຍ. ນີ້ແຫຼະພີ່ນ້ອງເອີຍ ທຸງກໍຂາດພີ່ນ້ອງເອີຍ. ເອົ້າ ຊ່າງເຮັດອັນໃຫ້ເພິ່ນເດີ. ແມ່ນ. ທາງປະຕູປ່ອງຢ້ຽມເນາະ. ແມ່ນ. ນີ້ອັນໜຶ່ງກໍຫຼົ່ນລົງໄປນີ້ເນາະ. ໄປ ເຮົາຊິໄປບອກອັນນ່າ ການເຮັດເຮືອນມື້ນີ້ເນາະ. ຊ່າງກໍຖ້າເບົາຫຼ້າ. ແມ່ນ. ເນາະພີ່ນ້ອງ ເພາະວ່າວານນີ້ກະບໍ່ໄດ້ເຂົ້າມາ ມັນແດດ ມັນເມື່ອຍ ວານນີ້ພັກຜ່ອນພີ່ນ້ອງ. ແຕ່ມື້ວານນີ້. ຄິດວ່າຊິເຮັດແລ້ວ ຢ້ານວ່າ ນີ້ໆ ມີແຕ່ວ່າ ເກາະອອກມານີ້ເນາະ. ມຸງ ແຕ່ວ່າມຸງນີ້ໃຫ້ມັນສຸດຕົວນີ້ເລີຍເດີ. ມຸງນີ້ ແລ້ວກໍເຮັດເສົາໜຶ່ງຢູ່ນີ້ ຂຶ້ນມາແຫຼະ ເສົາໜຶ່ງຢູ່ຫັ້ນແຫຼະ ໃນຊຸນນັ້ນແຫຼະ ເກາະອອກມາ ຕໍ່ກັບເສົາຕົວນັ້ນຂຶ້ນໄປເລີຍ. ຕາມຫຼັກແຫຼະ ຖ້າເຮົາບໍ່ຕັດເສົາຕົວນີ້ກໍຕໍ່ຂຶ້ນໄປຫັ້ນເນາະ. ແລ້ວເອົາເສົາໃໝ່ມາຕັ້ງຢູ່ນີ້. ມາ ເຮົາຊິເອົາໄມ້ຕົວນີ້ແຫຼະໃສ່. ໄດ້ ໄດ້. ມັນບໍ່ຫັກດອກ. ບໍ່ຫັກ ຕີໃສ່ກັບອັນນັ້ນເດີ ເສົາຕົວນັ້ນເນາະ. ຕິດເລີຍ. ແລ້ວເກາະມາໃຫ້ລາວ ມຸງບັນໄດເນາະ. ແລ້ວຂຶ້ນຢູ່ນີ້ພີ່ນ້ອງເອີຍເນາະ. ເວລາມຸງບໍ່? ມຸງມາພີ້ເລີຍ. ມຸງມາພີ້ເລີຍ. ມຸງລົງມາເລີຍ ຕໍ່ກັບຕົວນີ້ເລີຍນີ້. ໄປເລີຍເນາະ. ໃຫ້ຊາຍມັນຕົກຢູ່ປະມານນີ້. ນີ້ຊານນ້ຳຕົກຢູ່ນີ້. ເຈົ້າ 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 ເຈົ້າ. ໄດ້ ໄດ້ ໂອເຄແຫຼະ ບັດນີ້ກະ ອັນນ່າ ເລື່ອງຂອງອັນສັງກະສີບໍ່ພໍ ຈັ່ງວ່າກັນໃໝ່ເນາະ. ເຈົ້າ ເຈົ້າ. ແຕ່ວ່າເສົານີ້ ທາງວາລາກະຊິຊື້ນຳອັນທາງຊ່າງອີກຄົນໜຶ່ງເນາະ. ແມ່ນ. ໄປເບິ່ງເສົາແຫຼະ. ເບິ່ງ ເນາະ ເສົາເທົ່າໃດກໍຈັ່ງວ່າກັນ. ແຕ່ລາວຢາກຂາຍເທົ່າໃດສະ ເສົາຕົວນັ້ນນະ? ລາວບໍ່ເວົ້າ ເຈົ້າໃຫ້ເທົ່າໃດກໍເອົາ. ໂອເຄ ເອົາມາຕິດຕັ້ງໂລດ. ມື້ອື່ນຈັ່ງຊິເຂົ້າມາເບິ່ງອີກທີ ຫຼືມື້ຮື ເພາະວ່າມື້ອື່ນນີ້ຊິພາທາງຄອບຄົວ ຫຼືວ່າຊິພາອ້າຍໝື່ນໄປເບິ່ງລົດໄຖກ່ອນ. ມື້ຮືຊິເຂົ້າມາ. ຮະ? ຊື້ລົດໄຖໃຫ້ລາວ. ກໍປະມານນັ້ນແຫຼະ. ພີ່ນ້ອງເອີຍ ໄປເບິ່ງກ່ອນ ບໍ່ຮູ້ວ່າເພິ່ນຊິໄດ້ຫຼືບໍ່ໄດ້ເນາະ. ແຕ່ວ່າເຮັດຕົວນີ້ແຫຼະງາມຢູ່ດອກ ເກາະມານີ້ເນາະ. ເຮັດບັນໄດ ເຮັດຊານບັນໄດໃຫ້ລາວ ແລ້ວກໍເຮັດປະຕູຫຍັງໃຫ້ລາວຮຽບຮ້ອຍເນາະ. ນີ້ແຫຼະພີ່ນ້ອງເອີຍ ເຮົາກໍຕ້ອງເກາະອອກມາສ່ຳນີ້ແຫຼະເນາະ. ທີ່ຈິງກະຄືວ່າລາວເວົ້າ ຢາກເກາະໃຫ້ມັນເປັນຊານບ່ອນນັ່ງຫຼິ້ນຂອງເພິ່ນເນາະ ແຕ່ວ່າງົບເຮົາມັນບໍ່ຫຼາຍເນາະ. ແມ່ນ. ອັນນີ້ກໍຍັງຊິໄດ້ເພີ່ມໃຫ້ຊ່າງອີກເນາະ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຊຸມເພິ່ນກໍເຮັດເຕັມທີ່ແຫຼະ ທາງຊ່າງກໍໄດ້ເນາະ. ເຈົ້າ ເຈົ້າ. ຟັງເບິ່ງເງິນກ່ອນ ພີ່ນ້ອງເອີຍ ຄັນມັນເຫຼືອ ທາງສາວບຸນມີກໍຢາກຂຶ້ນເຮືອນແຫຼະເນາະ. ໄປ ມັນແດດ ພາກັນມານັ່ງຮົ່ມພີ້. ໂທ້ ເຫື່ອໄຫຼໄຟຍ້ອຍ. ສາວບຸນມີກໍພຸ້ນ ພີ່ນ້ອງເອີຍ ເຮັດຮົ້ວ ເຮັດແຕ່ເຊົ້າໆພຸ້ນ ແດດກໍເຮັດເພິ່ນເນາະ. ຄືວ່າເສົາຫາ ອັນນ່າ ເອົາເສົາເຈົ້າກໍໄດ້ເນາະ. ເນາະ. ພີ່ນ້ອງເອີຍ ເສົາເພິ່ນກໍເປັນເສົາສີ່ຫຼ່ຽມເນາະ. ໂດຍ ເອົາມາແລ້ວພາກັນເຮັດເລີຍເດີ ຕາມທີ່ເຮົາບອກຫັ້ນແຫຼະເນາະ. ເຈົ້າມີເບີຢູ່ເດ້ເນາະ ເບີຂ້ອຍເນາະ. ບໍ່ພໍສັງກະສີເທົ່າໃດກໍບອກເດີ. ແລະກະຖ້າອີກຢ່າງໜຶ່ງກະ ຖ້າມີຄົນອອກໄປຂ້າງນອກ ເຮົາກໍຈະໄດ້ຝາກສັງກະສີເຂົ້າມາເນາະ. ເພາະວ່າມັນຍອມຮັບອີ່ຫຼີພີ່ນ້ອງເອີຍ ໃນການເດີນທາງມັນໄກ ເພື່ອຊິເຂົ້າມາ. ມື້ວານນີ້ກໍວ່າຢາກເຂົ້າມາຢູ່ ແຕ່ອາກາດນີ້ອົບເອົ້າແຮງອີ່ຫຼີ ຮ້ອນຈົນຢາກເປັນວິນ. ແມ່ນ. ນີ້ກໍຢາກເປັນວິນແຫຼະ ຮ້ອນ ໄປ ຮ້ອນກວ່າວານນີ້ ໃຄແນ່ ມື້ນີ້ແຮງໜັກ. ໜັກແຮງອີ່ຫຼີນີ້. ບືນເຂົ້າມາມື້ນີ້ກໍໄດ້ພີ່ນ້ອງເອີຍ. ໂທ້ ມັນເດືອນ 6 ແລ້ວພີ່ນ້ອງເອີຍນີ້ ແຕ່ຝົນຍັງບໍ່ຕົກຢູ່ ຕົກແຕ່ເທື່ອດຽວສອງເທື່ອເນາະ. ໂດຍ. ຕອນນັ້ນມີພາຍຸເຂົ້າມາ ແຕ່ບັດນີ້ກະຝົນມັນກະບໍ່ຄ່ອຍຕົກມື້ນີ້ ປີນີ້ເນາະພີ່ນ້ອງ. ຝົນນານຕົກ ແຕ່ລະປີນີ້ຝົນຕົກທົ່ວປີແລ້ວ ຄືປີກາຍເນາະ. ປີກາຍນີ້ບາງຄົນກໍໄດ້ກ້າໄດ້ມຸ້ງເບິດແລ້ວເນາະ. ໂອ້ ປີກາຍນີ້ຈົນວ່າສ່ຳນີ້ຊິໄດ້ໝົດຄູ່ຄົນແລ້ວ. ຍັງບໍ່ໄດ້ ຍັງບໍ່ໄດ້ເນາະ. ແຕ່ວ່ານ້ຳຖ້ວມປີກາຍນີ້ເບິດ ນ້ຳຖ້ວມກາບ ໄດ້ຫວ່ານກ້າສອງເທື່ອ ໄດ້ຫວ່ານກ້າສອງເທື່ອ. ແມ່ນ. ຫັ້ນເດ ເຈົ້າປີນີ້ຊິໄດ້ກິນເຂົ້າຈັກ ນ້ຳຊິບໍ່ຖ້ວມຫຼາຍ ເຮັດເດີ ນາຕ່ຳນາຫຍັງກໍໄດ້ ເປັນກຳລັງໃຈໃຫ້. ບ້ານເຈົ້ານີ້ນ້ຳຖ້ວມ ຍອມຮັບອີ່ຫຼີ. ແມ່ນ. ພີ່ນ້ອງເອີຍ ອໍ ພຸ້ນ ທາງເອື້ອຍບຸນມີກະ ເພິ່ນເຮັດຮົ້ວຂະຫຍັນລະ ດີໆ ຄັກອີ່ຫຼີພີ່ນ້ອງເອີຍ. ຜູ້ ແດດກະສູ້. ອໍ ເຈົ້າບໍ່ໄດ້ໃສ່ໝວກເນາະ ເພິ່ນກໍໄດ້ເນາະ ເນາະ. ເອົາ ກະດີກວ່ານັ່ງຊື່ໆ ພີ່ນ້ອງເອີຍ. ກະຢາກໃຫ້ເພິ່ນ ອັນນ່າ ເຂົ້າຮົ່ມຢູ່ຫັ້ນແຫຼະ ມັນແດດເລີຍແລ້ວໃດພີ່ນ້ອງເອີຍ. ເພິ່ນມາກະເຫັນເພິ່ນເຮັດຢູ່ຫັ້ນເນາະ ເພິ່ນຕອກເອງເພິ່ນແຫຼະເນາະ. ແມ່ນ. ພີ່ນ້ອງເອີຍ ມີແຕ່ວ່າມອບໝາຍໃຫ້ທາງຊ່າງດຳເນີນການເລີຍເດີ. ໂດຍ. ວັນພົງວັນພັບເຮົາກະເຮັດໂຄງປະຕູໃຫ້ລາວແຫຼະ ແຕ່ວ່າ ອັນ ຖ້າວ່າໄມ້ມັນບໍ່ພໍກະຊິໄປເຮັດຈັ່ງໃດຕໍ່ລະ ພີ່ນ້ອງ ຢ້ານໄມ້ມັນບໍ່ພໍເນາະ. ບໍ່ພໍແລ້ວ ໄມ້ເຮັດປະຕູເນາະ. ໄມ້ເຮັດປະຕູ ມັນບໍ່ມີບ່ອນຊື້ໄມ້ ຈະເຮັດໄດ້ໃດ ແຖວນີ້ພີ່ນ້ອງເອີຍ. ເບິ່ງລະ ເຮັດເບິ່ງ ເຮັດເບິ່ງ ຊິໄດ້ສ່ຳໃດ. ມັນ ເພາະວ່າດ້າມເສັ້ນສອງເສັ້ນເຂົາກໍບໍ່ແກ່ເຂົ້າມາໃຫ້ພີ່ນ້ອງເອີຍ ທາງອັນໂຮງເລື່ອຍກໍໄດ້. ເຂົາບໍ່ແກ່ໄດ້ສ່ຳນັ້ນແມ່ນ. ແລ້ວກະແຖວນີ້ກໍບໍ່ມີໄມ້ ຂະໜາດເຮືອນແມ່ເຖົ້າໄທກໍຍັງ ບໍ່ມີ ບໍ່ມີ ກໍຍັງອາໄສຊຸມເພິ່ນໄປຕັດເນາະ ມື້ນະ ໄປຕັດມາໃຫ້. ນີ້ແຫຼະຄືວ່າລະເວົ້າແຫຼະພີ່ນ້ອງເອີຍ ມັນຕ້ອງຄ່ອຍເປັນຄ່ອຍໄປ ເຮັດຫຍັງກໍໄດ້ ແລ້ວກະ ຖ້າເຮົາຊິເຮັດໃໝ່ ມັນກໍຕ້ອງສັ່ງຫຼາຍໆໄມ້ ເຂົາເຖິງມາສົ່ງເນາະ. ດ້າມເສັ້ນດ້າມໃດນີ້ ມັນບໍ່ຢາກມີແຖວນີ້ກະເນາະ. ແມ່ນ. ແຖວແຮງອຶດ. ເຂົາວ່າມັນບໍ່ໄດ້ ຄັນບໍ່ພໍຈັກເສັ້ນກໍບອກເດີ. ເຮົາຊິໃຫ້ຊຸມເຈົ້າປາດໃຫ້ກໍໄດ້ ຫາຊື້ໄມ້ເຂົາແຖວນີ້ເນາະ. ແມ່ນ. ລຳຕົ້ນລຳໃດແລ້ວມາປາດເອົາເນາະ. ແມ່ນ. ລຳບາກອີ່ຫຼີພີ່ນ້ອງເອີຍ ບ້ານເພິ່ນນີ້ກໍໄດ້ ລຳບາກ ລຳບາກຂະໜາດ ໂອ້ ລຳບາກ. ຍັງດອຍບ້ານເຮົາ. ໂອເຄ ສູ້ໆເດີຊ່າງເດີ. ເອົາ ເລື່ອງເງິນກະ ອັນສອງຄົນໄດ້ແຫຼະເນາະ. ສອງຄົນໄດ້ ແຕ່ວ່າຍັງສອງຄົນຍັງບໍ່ໄດ້ລາຄາ. ໂອເຄ ອັນວ່າເພາະວ່າຊຸມເພິ່ນກະເລັ່ງຢາກສ້ອມລົດ ແລ້ວກະຢາກອັນນ່າ ເອົາມາໄຖໄຮ່ໄຖນາເນາະ. ໄດ້ໄຖແລ້ວເນາະ. ຍັງບໍ່ໄດ້ໄຖ. ໂອ້ ຫາບໍ່ເປັນຫຍັງ ຝົນຕົກຈັ່ງໄຖ ແຕ່ວ່າກັນເນາະ. ໄຖແລ້ວກໍດີໃຈແລ້ວ ໄດ້ແປງລົດ ໄດ້ແປງລົດແລ້ວເນາະ. ສຳຄັນສຸດນີ້ ຊຸມເຈົ້າຕ້ອງກວດນ້ຳມັນ ຖ້າເກີດວ່າເອົາໄປ ຖ້າທ່ຽວດຸກໍປີລະສອງສາມເທື່ອກໍໄດ້ ປ່ຽນລີນນະ ຖ້າເຮົາໄປດຸນະ. ຖ້າເຮົາບໍ່ກວດນ້ຳມັນນີ້ມັນ ບໍ່ໄດ້ໄປໃສເດ້ ມີແຕ່ໄວ້ໄຖນາເດ້. ຈອດຊື່ໆນີ້. ຈອດຊື່ໆ. ຫັກແຫວນຫັກແຫວນຫຼວມ. ແມ່ນ ມັນເກົ່າແລ້ວ. ລົດມັນເຫິງແລ້ວ. ບໍ່ໄດ້ເຄີຍແປງຈັກເທື່ອບໍ່? ແປງສອງເທື່ອນີ້ແຫຼະ ສອງເທື່ອນີ້ແຫຼະ. ທີ່ວ່າຈອດໄວ້ແລ້ວມັນຕິດນີ້ຫວາ? ນ້ຳມັນລົດນີ້ເຮົາປ່ຽນບ່ອຍຢູ່ບໍ່? ປ່ຽນ. ອໍ ມັນເປັນຍຳຫຍັງຊະເນາະ? ເປັນນຳຊ່າງເຮັດບໍ່ດີເດ້. ບໍ່ແມ່ນ ບໍ່ແມ່ນ ແບບລົດມັນເກົ່າແກ່ແລ້ວ. ເດັກນ້ອຍໄປໃສ່ດິນຊາຍ ໄຟມັນເຂົ້າ ເຊັດກຸດຈີດໃຫ້ວ່າຊັ້ນນະ. ມັນເຂົ້າໄປເຮັດຫັກແຫວນໝົດເລີຍ. ຖ້າດິນຊາຍເຂົ້າໄປ ມັນດູດເຂົ້າໄປໃນທໍ່ຄວັນ ມັນໄປແລ້ວມັນ ລູກສູບມັນ ໂອ້ຍ ປອກສູບເລີຍ ຕິດເລີຍ. ມັນບໍ່ມີທໍ່ມັນ. ມັນຂັດເລີຍ. ທໍ່ມັນນັ້ນ ມັນບໍ່ມີທໍ່ບ່ອນມັນ ມີແຕ່ທໍ່ມັນ ທໍ່ໂຕ. ເດັກນ້ອຍໃສ່ດິນຊາຍ ມີແຕ່ອັດໄວ້. ໂອ້ຍ ເສັດເລີຍພີ່ນ້ອງ. ນະ. ເອົາ ໂອເຄເດີຊ່າງເດີ ເວລາຊິໄປຕິດຕາມເບິ່ງເຮົາບຸນມີຕໍ່ພີ່ນ້ອງເອີຍ ເຮັດຮົ້ວຢູ່ງອມໆນັ້ນເດີ. ເຮົາກໍໄດ້ເວົ້າກັນເຂົ້າໃຈແລ້ວເນາະ. ໂອເຄ ໂອເຄ ຖ້າຈັ່ງໃດກໍໃຫ້ເຈົ້າເອົາມາໃສ່ໂລດເດີເສົາ ຈັ່ງເວົ້າລາຄາກັນ ຫຼືວ່າເວົ້າໃຫ້ມັນຕົກແຕກເລີຍ ກໍຢາກໄດ້ເງິນຕອນນີ້ເຮົາກໍໃຫ້ເລີຍກໍໄດ້. ເອົາລະ. ໃຫ້ເທົ່າໃດກໍເອົາ. ເຮົາກໍຈັກຊິເຮັດຈັ່ງໃດເນາະ. ໃຫ້ເຈົ້າໄປຕິດຕັ້ງເບິ່ງກ່ອນ ມື້ອື່ນກໍຊິໃຫ້ເລີຍ ຊິໄລ່ເບິ່ງເສົາເບິ່ງເນາະ. ໂດຍ ເທົ່າໃດຈັ່ງວ່າກັນ ໃຫ້ເຈົ້າມາຕິດຕັ້ງກ່ອນເດີ. ຂໍແຕ່ວ່າເຈົ້າອະນຸຍາດ ເຈົ້າມາເຮັດໂລດຊະເນາະ. ເຮົາມາມື້ໜ້າເຮົາຈັ່ງຊິຈ່າຍເນາະ. ກໍພໍດີຊິຈ່າຍຄ່າຊ່າງເລີຍນະ ຄັນມັນແລ້ວກໍເນາະ. ເອົາ ໂອເຄພີ່ນ້ອງ ເວລາຊິໄປເບິ່ງທາງເອື້ອຍບຸນມີກ່ອນ. ພີ່ນ້ອງເອີຍ ພີ່ນ້ອງເອີຍ. ອັນນີ້ຫາໄປແບກມາເນາະ. ເຈົ້າເຮັດແລ້ວເຈົ້າກໍສາມມາຊີ້ແຫຼະ. ບໍ່ແດດບໍ່? ແດດທັງວັນ. ຫ້ວຍ ແດດກໍຄືບໍ່ເຂົ້າຮົ່ມເລີຍບັດນີ້. ເຮັດແຕ່ເຊົ້າພຸ້ນບໍ່? ຮະ? ແຕ່ເຊົ້າ. ແດດກໍເຂົ້າຮົ່ມເດີ. ໂດຍ. ພີ່ນ້ອງເອີຍ ແດດກໍເຂົ້າຮົ່ມເຮີ້ຍ ເຢັນກໍຈັ່ງເຮັດ. ລູກໄປໃສລູກຫະ? ລູກພຸ້ນ. ຜູ້ໃຫຍ່ກໍບໍ່ເຕັມພີ່ນ້ອງເອີຍ. ບໍ່ໄດ້ຊ່ອຍແມ່ບໍ່? ບໍ່. ເຮັດຜູ້ດຽວນີ້ນະ? ໂດຍ. ເຮັດຜູ້ດຽວພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ແດດກໍເຂົ້າຮົ່ມຕິແຫຼະ. ບໍ່ເຂົ້າບໍ່? ເຂົ້າທັງວັນກະ ຢາກເຮັດໃຫ້ມັນແລ້ວ. ເຮັດໃຫ້ມັນແລ້ວ. ເອົາໝາກເຂືອມາປູກແລ້ວບໍ່ ໝາກເຂືອນີ້ເນາະ? ໂດຍ. ອັນນີ້ພີ່ນ້ອງເອີຍ ໝາກເຂືອຕົ້ນແລກ. ແລ້ວກໍ ໂອ້ ຫົວຊິໄຄເນາະ. ໂດຍ. ຫົວຂ່າ ຫົວຊິໄຄເອົາມາປູກເບິດແຫຼະພີ່ນ້ອງເອີຍ. ໂອ້ ບົດມັນນະໄຄແນ່ ແດດບົດແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ອາກາດຍອມຮັບອີ່ຫຼີ ຮ້ອນໆ ຢາກເປັນວິນແຫຼະ ຈັກຊິເຮັດໃດພີ່ນ້ອງ. ພີ່ນ້ອງເອີຍ ເຂົ້າຮົ່ມຊະ ມັນແດດ. ບໍ່ເຂົ້າບໍ່? ບໍ່ ຢາກມັດໃຫ້ມັນໝົດໂຕນີ້. ຢາກມັດໃຫ້ມັນເບິດ. ເຈັບປະປະ ເຈາະເອົາໄດ້. ອໍ ໂທ້ ພີ່ນ້ອງເອີຍ ຍອມຮັບໃຈເພິ່ນພີ່ນ້ອງເອີຍ. ເອື້ອຍບຸນມີເນາະ ຖືວ່າສຸດຍອດເລີຍພີ່ນ້ອງເອີຍ. ທາງບ່າວຫຼ້າຍັງບໍ່ຕາກແດດບໍ່ໄດ້ເລີຍ. ກ່ຽວກັບຢາກເປັນວິນໂລດພີ່ນ້ອງເອີຍ ເປັນວິນແດດໂລດ ຖ້າຕາກແດດ ເພາະວ່າເຮົາຕາກແດດຂີ່ລົດມາຢູ່ແລ້ວເນາະ ແລ້ວຕາກແດດມາເບິ່ງເພິ່ນນີ້ກໍ ໂອ້ຍ ບໍ່ໄຫວພີ່ນ້ອງເອີຍ ບໍ່ໄດ້ແຫຼະ. ເຄີຍເຮັດແບບຊີ້ບໍ່? ເຄີຍເຮັດແລ້ວ. ເຄີຍຕາກແດດຕາກຝົນເນາະ. ລາວເຄີຍໄປຮັບຈ້າງດຳນາເຂົາ. ຮັບຈ້າງດຳໄຮ່ດຳນາກໍຕາກແດດຕາກຝົນຈັ່ງຊີ້ເນາະ. ໂດຍ. ພີ່ນ້ອງເອີຍ ສຽງຟ້າຮ້ອງ ຄືຝົນຊິຕົກເລີຍບາດນີ້ເນາະ. ພີ່ນ້ອງເອີຍ ເພິ່ນວ່າຊິເຮັດໃຫ້ມັນແລ້ວ ຍັງອີກສອງໂດະ ສອງເສົາເນາະ. ອັນນີ້ພີ່ນ້ອງເອີຍ ໂອ້ໂທ້ ບໍ່ໄຫວ ບໍ່ໄຫວ ຮ້ອນເກີນມື້ນີ້. ເຫື່ອນີ້ພີ່ນ້ອງເອີຍ ພົດອອກຫຼຸດໆ. ໄປແບກມາແຕ່ເຊົ້າພຸ້ນບໍ່ເສົາຫະ? ໂດຍ. ຮາວຮົ້ວເຂົາໄປຕັດ ໃຜຕັດໃຫ້ຮາວນີ້? ຕັດເອງ ຕັດເອງນີ້ແຫຼະ. ໂອ້ ຮາວຮົ້ວນີ້ນະ. ໂດຍ. ຕັດເອງພີ່ນ້ອງເອີຍ. ໂອ້ ຄັກອີ່ຫຼີ ຊຸມກໍຢາກໄດ້ຮູ້ແບບຊີ້ເນາະພີ່ນ້ອງເອີຍ ຄັກແຫຼະ. ນີ້ ປູກເດີບາດນີ້ເດີ ປູກຂອງຢູ່ຂອງກິນ ໝາກພິກເນາະ ໝາກພິກ ແລ້ວກະຜັກຫຍ້າຂ່າຂີງພີ່ນ້ອງເອີຍ. ໝາກພິກຂ້ອຍໄດ້ແລ້ວ ຄົນຢູ່ນາ ບໍ່ໄດ້ໄປ. ໂອ້ ຊິໄປເອົາເບ້ຍມັນມາປູກບາດນີ້ເນາະ. ບໍ່ ຂ້ອຍປູກແຕ່ຫວ່າງແລ້ວນີ້. ໂອ້ ເຈົ້າປູກໄວ້ບໍ່? ໂດຍ. ໝາກພິກຫຼາຍເຕີບບໍ່? ບໍ່ໄດ້ຫຼາຍແຫຼະ 10 ຂຸມ. 10 ຂຸມ. ໂດຍ. ເບ້ຍມັນນະ. ຊິເອົາມາປູກຢູ່ພີ້ເນາະ. ປູກຢູ່ໂຄກ ປູກຢູ່ໂຄກ. ແລກລາວໄປເອົານ້ຳຢູ່ຫ້ວຍລະ ໄປຮອດ. ອັນນີ້ເຈົ້າຊິປູກຫຍັງໂຕນີ້ຫະ? ປູກໝາກເຂືອມາ. ໝາກພິກຄືເກົ່າ ໝາກພິກໝາກເຂືອເນາະ. ໂດຍ. ລົມມາແລ້ວພີ່ນ້ອງເອີຍ ມີແຮງເດ້ບາດນີ້ ຖອດເສື້ອໃສ່ເລີຍບາດນີ້. ມີແຮງເລີຍ. ເອົ້າ ນີ້ເອົ້າຝົນເດ້ພີ່ນ້ອງເອີຍ ເບິ່ງຊົງນະ. ເຂົ້າຮົ່ມເດີ ດຽວເປັນວິນແດດໄດ໋. ຍັງຫຼັກດຽວຫັ້ນບໍ່? ມັນເຢັນໆຈັ່ງເຮັດ ອາກາດເຢັນໆກ່ອນພີ່ນ້ອງເອີຍ. ນີ້ ແລ້ວລະບາດນີ້ພີ່ນ້ອງເອີຍ. ນັ່ງກັບ ເປັນໃດ ກິນເຂົ້າກິນປາແລ້ວບໍ່? ກິນແລ້ວ. ໄດ້ຫຍັງກິນຕອນທ່ຽງ? ກິນປາເຂົາ ອ້າຍເຮົາໄປຕຶກແຫ. ອໍ ໄປຕຶກແຫ. ກິນປີ້ງປາຫຼືແກງ? ແກງເອົາແລ້ວ. ແກງສົດນ້ຳເນາະ. ໂດຍ. ພີ່ນ້ອງເອີຍ ນັ່ງຊື່ໆກໍບໍ່ເປັນພຸ້ນ ຫາແຕ່ແນວເຮັດ ຫຼົກຫຍ້າອີກເນາະ. ໂດຍ. ສວນເຈົ້າແປນເນາະ ເຈົ້າເສຍອອກໄປເລີຍເນາະ. ດຸເລີຍພີ່ນ້ອງເອີຍ. ບໍ່ໄດ້ດຸ. ສົມກໍຢາກໄດ້ເນາະ. ເອົ້າ ພີ່ນ້ອງເອີຍ ອົດເອົາເດີ. ໂດຍ. ມື້ນີ້ກໍມາແນະນຳຊ່າງ ເຮົາກໍຊື້ບານພັບບານຫຍັງມາໃຫ້ເດີ. ໂດຍ. ທັງເງິນຜູ້ໃຫຍ່ເພິ່ນຫັ້ນແຫຼະພີ່ນ້ອງເອີຍ. ເງິນເວລາກໍເອົາລວມເຂົ້າກັນໄວ້ເນາະ ແຕ່ລະຄົນຝາກມາໃຫ້ກໍ ໂດຍ ລວມເຂົ້າກັນເບິດ ຫັ້ນນະ ໃນຈຳນວນເງິນທີ່ເພິ່ນຊ່ວຍຫັ້ນແຫຼະ ແລະກະໄດ້ມາແນະນຳຊ່າງເພິ່ນເກາະ ອັນນ່າ ຫຼັງຄາບັນໄດອອກມາໃຫ້ເຈົ້າເດີ. ໂດຍ. ອົດເອົາເດີ ໄດ້ສ່ຳນີ້ກະ ໂດຍ ດີໃຈນຳ ເພາະວ່າງົບປະມານເຮົາມັນບໍ່ຫຼາຍເນາະ. ໂດຍ. ບາງຄົນທີ່ເຂົາໄດ້ເຮືອນຫຼັງໃຫຍ່ໆ ພີ່ນ້ອງເອີຍ ງົບເປັນແສນປາຍບາດພຸ້ນ ພີ່ນ້ອງເອີຍ ເນາະ. ຂອງ ເອົ້າ ກໍມີແຕ່ວ່າທາງວາລາກໍມາຕິດຕາມເບິ່ງເດີ ຕິດຕາມເບິ່ງທາງຊ່າງເພິ່ນເຮັດເຮືອນເດີ. ອົດເອົາເດີ ໄດ້ຍິນບໍ່? ໂດຍ. ອົດເອົາພີ່ນ້ອງເອີຍ ເພິ່ນກໍເວົ້າບໍ່ຄ່ອຍ ເກັ່ງແດ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ອ່ະ ດຽວບ່າວຫຼ້າກະຊິພາເຈົ້າໄປເລາະເບິ່ງອີກໄປ ເລາະເບິ່ງເຮືອນຊານເຈົ້າອີກໄປ. ນີ້ພີ່ນ້ອງເອີຍ ທາງນັ້ນນະ ເອື້ອຍບຸນມີກະຈັກຄ້າງອີ່ຫຍັງໄວ້ພີ່ນ້ອງເອີຍ. ນະ ຕົ້ມຫຍັງນະຮະ? ຕົ້ມໜໍ່ໄມ້. ໂອ້ ຊິກິນແກງໜໍ່ໄມ້ອີກແຫຼະ. ເອີ ກິນຕອນແລງ. ກິນຕອນແລງເນາະ ຕອນເຊົ້າກິນປາ ຕອນແລງກິນໜໍ່ໄມ້ເນາະ. ຕາມຫຼັກແລ້ວ ອາຫານປະຈຳລະດູການພີ່ນ້ອງ ອາຫານປະຈຳຄອບຄົວແຕ່ລະຄອບຄົວ ແຖວນີ້ສ່ວນຫຼາຍເພິ່ນກິນແຕ່ແກງໜໍ່ໄມ້ເນາະ. ໂດຍ. ບ້ານນອກຄອກນາພີ່ນ້ອງເອີຍ ກິນອາຫານທຳມະຊາດເນາະ ແກງໜໍ່ໄມ້ພີ່ນ້ອງເອີຍ. ລູກເຕົ້ານີ້ໄປຫາຢູ່ຫາກິນນຳບໍ່ ຫຼືວ່າແນວໃດ? ຕອນເຊົ້ານີ້ກໍໄປໝົດ. ໄປຫາໜໍ່ໄມ້ເນາະ. ໂດຍ. ບັດນີ້ ຕອນນີ້ຫາໄປໃສ? ໄປເລາະຫຼິ້ນນຳໝູ່. ໂດຍ. ຕາມພາສາເດັກນ້ອຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ໂດຍ. ເອົ້າ ກໍມີແຕ່ວ່າອົດເອົາກ່ອນເດີ. ໂດຍ. ເພາະວ່າອາກາດມັນຮ້ອນພີ່ນ້ອງ ມື້ວານນີ້ກໍວ່າຊິເຂົ້າມາເປັນເມື່ອຍ ກໍເລີຍບໍ່ໄດ້ເຂົ້າມາ. ມັນໄກ ເພື່ອຊິມາຮອດເຈົ້ານີ້ 20 ປາຍໂລ ເກືອບ 30 ໂລເນາະ. ໂດຍ. ອາກາດມັນຮ້ອນ ມັນແຫ້ມແດ່ພີ່ນ້ອງເອີຍ ກໍເຂົ້າມາຕິດຕາມເບິ່ງນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍໄດ້ ອົດເອົາກ່ອນເດີ. ໂດຍ. ມື້ອື່ນກໍບາງເທື່ອກໍຊິໄດ້ພາອ້າຍໝື່ນໄປເບິ່ງລົດໄຖກ່ອນເດີ ຖ້າເພິ່ນຝາກເງິນມາ. ໂດຍ. ຫຼັງຈາກມາພາອ້າຍໝື່ນມາເບິ່ງລົດໄຖແລ້ວ ຊິເຂົ້າມາໃໝ່ເດີ ຊິມາເຂົ້າມາຈ່າຍຄ່າສ້າງ. ໂດຍ. ຖ້າເພິ່ນເຮັດແລ້ວເດີ ເຮືອນກໍຊິແລ້ວແລ້ວ ອົດເອົາກ່ອນ. ໂດຍ. ຖ້າຝົນຕົກແຮງກໍຂຶ້ນໄປຢູ່ຖ້າເນາະ. ໂດຍ. ມື້ເຮືອນເຈົ້າແລ້ວ ຈັ່ງຊິຫາເລີກຫາຍາມໃຫ້ຂຶ້ນເຮືອນ ແລ້ວຊິມອບເງິນໃຫ້ໃນສ່ວນທີ່ມັນເຫຼືອເດີ. ໂດຍ. ຊື້ເກີບຊື້ຫຍັງມາໃຫ້. ອົດເອົາກ່ອນເນາະ. ໂດຍ. ໂອເຄເດີ ເຮົາລະກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ໄປພັກຜ່ອນກ່ອນ ມັນແດດແຮງອີ່ຫຼີເດີ. ໂດຍ. ຈະເປັນລົມແດ່ພີ່ນ້ອງເອີຍ ຮ້ອນ. ເອົາ ໂອເຄ ເຮົາລະກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.